ກ່າວສະບາຍດີທ່ານຜູ້ຊົມ, ເຮົາຍັງຄົງຢູ່ທີ່ກິລາເຕະບານຂອງທີມຊາດລາວ U17. ຖືວ່າມື້ນີ້ເຮົາກໍໄດ້ຮັບຮູ້ຂ່າວໆກ່ຽວກັບຜົນຂອງຄູ່ແຂ່ງໃນຮອບສີ່ທີມສຸດທ້າຍເປັນທີ່ຮຽບຮ້ອຍແລ້ວເຈົ້າທ່ານຜູ້ຊົມ. ນອກຈາກນັ້ນເຮົາກໍມາອັບເດດກ່ຽວກັບຍອດອັດສີດ U17 ລາວ ມາຮອດປັດຈຸບັນນີ້ມີຈຳນວນເທົ່າໃດແລ້ວ, ບວກກັນກັບກະແສດຣາມາກ່ຽວກັບອາຍຸຂອງ U17 ເຊິ່ງວ່າທີມຊາດລາວເຮົາ U17 ໃນຄັ້ງນີ້ມີອາຍຸຈັກປີທີ່ລົງແຂ່ງຂັນ. ມື້ນີ້ເຮົາຈະມາເບິ່ງລາຍລະອຽດໄປນຳກັນ ພ້ອມດ້ວຍເຊຍທີມຊາດລາວ U17 ນຳກັນ ໃຫ້ກ້າວເຂົ້າສູ່ຮອບຊິງຊະນະເລີດ. ຕາມຄາດເຈົ້າທ່ານຜູ້ຊົມ ຖືວ່າທີມຊາດລາວເຮົານີ້ຢູ່ໃນອັນດັບທີໜຶ່ງຂອງກຸ່ມ B ແມ່ນວ່າຈະພົບກັບທີມຊາດມາເລເຊຍ ທີ່ວ່າເປັນອັນດັບສອງຂອງກຸ່ມ A ໃນຮອບສີ່ທີມສຸດທ້າຍຂອງການແຂ່ງຂັນກິລາເຕະບານເຍົາວະຊົນ ລຸ້ນອາຍຸບໍ່ເກີນ 17 ປີ ຊິງແຊ້ມອາຊຽນ ປະຈຳປີ 2026 ອາຊຽນ U17 ຫຼືວ່າ ອາຊຽນ U17 Boys Championship 2026 ທີ່ປະເທດອິນໂດເນເຊຍ ຈະມີການແຂ່ງຂັນໃນເວລາ 15 ໂມງ 30 ນາທີ ຂອງວັນທີ 22 ເມສາ 2026 ທີ່ຈະມາເຖິງນີ້ ຢູ່ທີ່ສະໜາມເຈໂຣຣາ ເຣລຕາ ສະເຕດຽມ. ເຈົ້າ ເຮົາມາເບິ່ງນັດສຸດທ້າຍຂອງກຸ່ມ A ທີ່ມີມາເລເຊຍສາມາດຊະນະຕີມໍເລສເຕໄປໄດ້ 2 ປະຕູຕໍ່ 0, ສ່ວນວ່າຫວຽດນາມສະເໝີກັບອິນໂດເນເຊຍເຈົ້າພາບ 0 ປະຕູຕໍ່ 0. ສ່ວນກຸ່ມ A ຈົບການແຂ່ງຂັນສາມນັດ, ຫວຽດນາມເປັນທີໜຶ່ງຂອງກຸ່ມ ມີ 7 ຄະແນນ ເຂົ້າຮອບສີ່ທີມສຸດທ້າຍ ໄປພົບກັບອົດສະຕາລີ ທີໜຶ່ງຂອງກຸ່ມ C. ສ່ວນມາເລເຊຍມີ 6 ຄະແນນ ຈົບຢູ່ໃນອັນດັບທີສອງທີ່ດີທີ່ສຸດ ເຂົ້າຮອບສີ່ທີມສຸດທ້າຍ ໄປພົບກັບທີມຊາດລາວ. ສ່ວນອິນໂດເນເຊຍມີ 4 ຄະແນນ ແລະ ຕີມໍເລສເຕບໍ່ມີຄະແນນ ຕົກຮອບທັງສອງທີມ. ຮອບສີ່ທີມສຸດທ້າຍທີ່ຈະແຂ່ງຂັນໃນມື້ວັນທີ 22 ເມສານີ້, ຄູ່ທຳອິດ ລາວພົບມາເລເຊຍໃນເວລາ 15 ໂມງ 30 ນາທີ. ສ່ວນວ່າຄູ່ທີສອງ ຫວຽດນາມພົບກັບອົດສະຕາລີ ເວລາແຂ່ງຂັນ 19 ໂມງ 30 ນາທີ ແຂ່ງຂັນຢູ່ທີ່ສະໜາມດຽວກັນ ກໍຄືສະໜາມເຈໂຣຣາ ເຣລຕາ ສະເຕດຽມ. ມາເບິ່ງນຳກັນວ່າແມ່ນໃຜຈະເຂົ້າສູ່ຮອບຊິງຊະນະເລີດ ລະຫວ່າງລາວພົບກັບມາເລເຊຍ ແລະ ອີກຄູ່ໜຶ່ງຄືຫວຽດນາມພົບອອສເຕຣເລຍ. ເຮົາຈົ່ງມາຮ່ວມແຮງຮ່ວມໃຈເຊຍທີມຊາດລາວ U17 ລາວ ໃຫ້ເຂົ້າສູ່ຮອບຊິງຊະນະເລີດ. ລາວສູ້ໆ ລາວສູ້ໆ ລາວສູ້ໆ. ເອົາລະທ່ານຜູ້ຊົມ ທີ່ມາເປັນກະແສຮ້ອນແຮງໃນຂະນະນີ້ ໂດຍສະເພາະທີ່ມີຂ່າວໆຈາກປະເທດເພື່ອນບ້ານນີ້ໄດ້ເວົ້າກ່ຽວກັບເລື່ອງຂອງນັກເຕະທີມຊາດໄທທີ່ວ່າອາຍຸຍັງບໍ່ເຖິງ 17 ປີ ລົງແຂ່ງຂັນ ເພາະວ່າລຸ້ນອາຍຸທີ່ຈະລົງແຂ່ງຂັນ 17 ປີຫຍັງຕ່າງໆນັ້ນ ແມ່ນລໍຖ້າໄປລາຍການໃຫຍ່. ສະນັ້ນ ສົ່ງແຕ່ຕົວທີ່ເປັນລັກສະນະແບບວ່າຍັງບໍ່ແມ່ນຕົວເຕັງ ຫຼືວ່າຕົວແທ້ລົງແຂ່ງຂັນ. ແຕ່ວ່າລາຍການກໍຄືລາຍການເນາະເຈົ້າທ່ານຜູ້ຊົມ, ຖ້າຫາກວ່າເປັນລາຍການລຸ້ນອາຍຸບໍ່ເກີນ 17 ປີ ຕໍ່ໃຫ້ຈະເອົາອາຍຸ 17 ປີ ຫຼືວ່າບໍ່ເຖິງ 17 ປີລົງກໍແລ້ວແຕ່, ຖ້າຫາກວ່າເສຍ ຫຼືວ່າແພ້ ເສຍກໍແມ່ນວ່າກໍຄືຕ້ອງເສຍເນາະເຈົ້າ, ສ່ວນວ່າຊະນະກໍຄືຕ້ອງຊະນະ ອີ່ຫຍັງກໍປະມານນັ້ນ. ມາເບິ່ງກ່ຽວກັບທີມລາວເດ້ຊັ້ນ ບາດນີ້ເຈົ້າທ່ານຜູ້ຊົມ, U17 ລາວ ຫຼືວ່າ U17 ທີມຊາດລາວນີ້ ໃນການແຂ່ງຂັນໃນລາຍການນີ້ U17 ນີ້ເນາະ, ລາຍການແຂ່ງຂັນຢູ່ທີ່ປະເທດອິນໂດເນເຊຍ. ເຈົ້າມາເບິ່ງເນາະເຈົ້າທ່ານຜູ້ຊົມ, ກໍຄືຫຼາຍຄົນເວົ້າວ່າກ່ຽວກັບນັກເຕະ 17 ຫຼືວ່າ U17 ລາວ ສ່ວນໃຫຍ່ກໍມີແຕ່ອາຍຸ 17 ປີ. ມາເບິ່ງນຳກັນວ່າຊິມີແບບນັ້ນແທ້ຫຼືບໍ່ເຈົ້າທ່ານຜູ້ຊົມ. ເຈົ້າ ຫຼາຍໆນັກເຕະ U17 ທີມຊາດລາວທີ່ວ່າມີອາຍຸນີ້ ກະມີພຽງແຕ່ 15 ແລະ 16 ປີ ແມ່ນວ່າເປັນຈຳນວນຫຼາຍເດີເຈົ້າທ່ານຜູ້ຊົມ. ຢ້ຳອີກເທື່ອໜຶ່ງ U17 ທີມຊາດລາວທີ່ລົງແຂ່ງຂັນນີ້ມີອາຍຸ ໂດຍສ່ວນໃຫຍ່ແມ່ນອາຍຸ 15 ແລະກະ 16 ປີເປັນຈຳນວນຫຼາຍ, ໂດຍສະເພາະແມ່ນ ສີສົມບັດ ວິໄລສອນ ທີ່ມີອາຍຸພຽງແຕ່ 15 ປີເທົ່ານັ້ນ, ຖືວ່າກໍສາມາດສາຍແວວແຈ້ງເກີດໃນທີມຊາດລາວໄດ້ເປັນທີ່ຮຽບຮ້ອຍແລ້ວ. ອາວຸດທີ່ຖະໜັດຂອງສີສົມບັດຄືກ້າປະທະ ແລະກະກ້າລຸຍທຸກສະຖານະການ, ຈົນກາຍເປັນຮີໂຣຍິງເຖິງສອງປະຕູ ພາທີມຊາດລາວແຊງເອົາຊະນະທີມຊາດໄທໄປໄດ້ 3 ປະຕູຕໍ່ 2. ບໍ່ໜ້າເຊື່ອວ່າ ສີສົມບັດ ວິໄລສອນ ຜູ້ເໝົາຍິງຜູ້ດຽວສອງປະຕູໃຫ້ກັບທີມຊາດລາວ ແມ່ນຈະມີອາຍຸພຽງແຕ່ 15 ປີເທົ່ານັ້ນ, ເກີດປີ 2010 ອາຍຸ 15 ປີ, ຮຽນຢູ່ທີ່ ມສ ດອນໜູນ ເມືອງໄຊທານີ ນະຄອນຫຼວງວຽງຈັນ. ແລ້ວທີ່ຜ່ານມາຖືວ່າຫຼິ້ນໃຫ້ກັບສະໂມສອນຄຳໄສ ແລະ ຕໍ່ມາແມ່ນວ່າຫຼິ້ນໃຫ້ກັບທາງສະໂມສອນຈຳປີຈຳປາ, ໂດຍຜົນງານເດັ່ນທີ່ສຸດມີຄື ໃນປີ 2024 ໄດ້ສັງກັດສະໂມສອນເບສະຫວັນ FC ໄປແຂ່ງຢູ່ທີ່ ສປ ຈີນ. ສ່ວນປີ 2025 ພາສະໂມສອນຈຳປີຈຳປາຍາດໄດ້ຮອງແຊ້ມການແຂ່ງຂັນກິລາເຕະບານເຍົາວະຊົນ ໃນລາຍການ ເຄລເມັນ 2025 ຫຼືວ່າການແຂ່ງຂັນກິລາເຕະບານຊິງຂັນ ສຕລ ສະຫະພັນເຕະບານແຫ່ງຊາດລາວ ໃນປີ 2025 ຮຸ່ນອາຍຸບໍ່ເກີນ 15 ປີ. ໃນປີ 2026 ເປັນນັກເຕະຕົວຫຼັກທີ່ວ່າພາທີມໂຮງຮຽນ ມສ ດອນໜູນ ເຂົ້າຮອບຊິງບານເຕະນັກຮຽນ ໂກປາ ໂຄຄາໂຄລາ ລາວ 2026 ຮອບຄັດເລືອກຢູ່ທີ່ເມືອງໄຊທານີ ທີມຊາຍ. ຫຼັງຈາກນັ້ນກໍມີຊື່ຕິດທີມຊາດລາວຮຸ່ນອາຍຸບໍ່ເກີນ 17 ປີ. ແລ້ວສຳລັບສີສົມບັດ ເປັນນັກເຕະທີ່ມີພອນສະຫວັນ, ມີທັກສະ, ຖືວ່າເປັນຜູ້ຄົນທີ່ມີທັກສະດີໃນການເຕະ ແລະກະມີແນວຄິດສ້າງສັນ, ເປັນຕົວເລືອກສຳຄັນຂອງທີມຊາດລາວໃນຊຸດນີ້, ໂດຍສະເພາະແມ່ນນັດລ່າສຸດທີ່ວ່າໄດ້ລົງສະໜາມໃນຖານະເປັນຕົວສຳຮອງ, ສາມາດຍິງໄດ້ເຖິງສອງປະຕູ ບໍ່ເກີນ 10 ນາທີ, ເຊິ່ງວ່າເປັນການປົດລັອກຍິງປະຕູໃຫ້ກັບທີມຊາດລາວໄດ້ແລ້ວ. ທ່ານຜູ້ຊົມ ນີ້ເພິ່ນຢັ້ງຢືນແລ້ວເນາະວ່າ ສ່ວນໃຫຍ່ອາຍຸໃນ U17 ແມ່ນວ່າລົງເຕະ ແລະ ເຂົ້າໃນການແຂ່ງຂັນແທ້ໆ ມີພຽງແຕ່ 15 16 ປີ ເປັນສ່ວນໃຫຍ່ເດີເຈົ້າທ່ານຜູ້ຊົມ. ຖືວ່າລາວເຮົາກະປັ້ນຮຸ່ນອາຍຸລຸ້ນນ້ອຍໆຂຶ້ນມານີ້ໄດ້ດີຫຼາຍເຈົ້າ. ເອົາ ເຮົາມາເບິ່ງກ່ຽວກັບຍອດອັດສີດໃນມາຮອດປັດຈຸບັນນີ້ວ່າເປັນຄືແນວໃດລະເຈົ້າ. ເຈົ້າ ສຳລັບອັບເດດຍອດອັດສີດໃຫ້ທີມຊາດລາວ U17 ຫຼັງຈາກຜ່ານເຂົ້າຮອບສີ່ທີມສຸດທ້າຍ ໃນການແຂ່ງຂັນບານເຕະເຍົາວະຊົນຮຸ່ນອາຍຸບໍ່ເກີນ 17 ປີ ຊິງແຊ້ມອາຊຽນປະຈຳປີ 2026 ຫຼື ASEAN U17 Boys Championships 2026 ນັດທຳອິດສະເໝີມຽນມາ 0 ປະຕູຕໍ່ 0 ກໍໄດ້ຮັບອັດສີດ 70 ລ້ານກີບ ຈາກສະຫະພັນບານເຕະແຫ່ງຊາດລາວ ໂດຍຮອງປະທານພ້ອມດ້ວຍຄະນະສະຫະພັນບານເຕະແຫ່ງຊາດລາວ ແລະ ຫົວໜ້າຄະນະ. ສ່ວນວ່ານັດທີສອງ ຊະນະຟີລິບປິນ 4-3 ແມ່ນໄດ້ຮັບອັດສີດ 100 ລ້ານກີບ ຈາກສະຫະພັນບານເຕະແຫ່ງຊາດລາວ, ຮອງປະທານພ້ອມດ້ວຍຄະນະສະຫະພັນບານເຕະແຫ່ງຊາດລາວ ແລະ ຫົວໜ້າຄະນະ. ມາຮອດນັດທີສາມ ຊະນະທີມຊາດໄທໄປໄດ້ 3 ປະຕູຕໍ່ 2 ກໍໄດ້ຮັບອັດສີດອີກ 235 ລ້ານກີບ ເຈົ້າທ່ານຜູ້ຊົມ, 235 ລ້ານກີບ ຈາກສະຫະພັນບານເຕະແຫ່ງຊາດລາວ, ຮອງປະທານພ້ອມດ້ວຍຄະນະສະຫະພັນບານເຕະແຫ່ງຊາດລາວ ແລະ ຫົວໜ້າຄະນະ. ນອກຈາກນັ້ນ ຍັງໄດ້ຮັບອັດສີດເພີ່ມຈາກທາງຮ້ານຊີ້ນດາດໂຕໝູ ຕ້ອນຮັບຄະນະຄູຝຶກ ແລະ ນັກກິລາກິນຊີ້ນດາດຟຣີ. ສະຫະພັນບານເຕະແຂວງສາລະວັນ ອັດສີດເງິນຈຳນວນ 20 ລ້ານກີບ. ການນຳຂອງສູນກາງຊາວໜຸ່ມ ອັດສີດ 10 ລ້ານກີບ. ມາຮອດປັດຈຸບັນນີ້ ລວມຍອດປັດຈຸບັນມີເຖິງ 435 ລ້ານກີບ. ນອກຈາກນັ້ນຍັງບໍ່ພໍ, ກໍຍັງຈະມີອີກຫຼາຍພາກສ່ວນ, ບໍລິສັດຫ້າງຮ້ານຕ່າງໆ ແມ່ນກຳລັງທະຍອຍອັດສີດໃຫ້ ໃນນາມຕາງໜ້າທີມຊາດລາວ ຮຸ່ນອາຍຸບໍ່ເກີນ 17 ປີ. ເພິ່ນເອງກໍຂໍຂອບໃຈກັບທຸກພາກສ່ວນເປັນຢ່າງສູງ ທີ່ໄດ້ຢູ່ຄຽງຂ້າງຂອງທາງ ສຕລ ທີ່ໄດ້ເຊຍ ແລະ ກໍສະໜັບສະໜູນທາງສະຫະພັນກິລາເຕະບານແຫ່ງຊາດລາວ ຫຼືວ່າບານເຕະແຫ່ງຊາດລາວ ດ້ວຍດີຕະຫຼອດມາ. ເພິ່ນໃຫ້ຄຳໝັ້ນສັນຍາວ່າ ຈະເຮັດໃຫ້ດີທີ່ສຸດໃນທຸກໆໂອກາດທີ່ໄດ້ຮັບໂອກາດລົງການແຂ່ງຂັນ. ອັນນີ້ນີ້ຄືທາງ ສຕລ ເພິ່ນໄດ້ອອກມາປະກາດກ່ຽວກັບເລື່ອງອັດສີດເຈົ້າທ່ານຜູ້ຊົມ. ແອດເອງກໍໝັ້ນໃຈວ່າຍັງຄົງຈະມີຫຼາຍພາກສ່ວນນີ້ທະຍອຍທີ່ຈະໄປອັດສີດເພີ່ມ. ຖ້າຫາກວ່າໃນນັດຮອບສີ່ທີມສຸດທ້າຍນີ້ເຈົ້າທ່ານຜູ້ຊົມ, ເຊິ່ງວ່າລາວຈະພົບກັບທາງມາເລເຊຍໃນວັນທີ 22 ທີ່ຈະມາເຖິງນີ້ເນາະ. ຖ້າຫາກວ່າຊະນະມາເລເຊຍເຂົ້າໄປຊິງທີໜຶ່ງ ຫຼືວ່າຊິງຊະນະເລີດນີ້ໄດ້, ເຊື່ອໝັ້ນວ່າຍອດອັດສີດນີ້ຈະທະລຸຫຼາຍກວ່າ 2-3 ຕື້ແນ່ນອນ. ອັນນີ້ແອດມິນຄ່ອນຂ້າງໝັ້ນໃຈ ຫຼືວ່າອາດຈະຫຼາຍກວ່ານັ້ນ. ສະນັ້ນ ຂໍເປັນກຳລັງໃຈໃຫ້ທາງທີມຊາດລາວ U17 ສູ້ຍາດໄດ້ເຂົ້າເຖິງຮອບຊິງຊະນະເລີດ ແລ້ວກໍສາມາດຄວ້າຂັນລາງວັນມາຝາກມາຕ້ອນທີມກິລາເຕະບານປະເທດລາວ, ແຟນໆບານຊາວລາວ ແລະກໍປະເທດລາວ ໄດ້ຢ່າງສະດວກ ຢ່າງພາກພູມໃຈ. ເອົາ ເຮົາກອງເຊຍລາວ ຈົ່ງເຊຍລາວ ຊ່ວຍກັນພໍ່ແມ່ພີ່ນ້ອງເຮົາ ສູ້ເຕັມທີ່ U17 ລາວ ສູ້ໆ.